ອັນນັ້ນແມ່ນຜົນສຳເລັດອັນມະຫັດສະຈັນແຫ່ງການນຳພາຂອງພວກເຮົາ. ມັນເປັນດັ່ງຄຳເວົ້າເລົ່າລືຂອງປະຊາຊົນເຮົາທີ່ວ່າ ບົວບໍ່ຊ້ຳ ນ້ຳບໍ່ຂຸ້ນ ແຕ່ຫາກໄດ້ປາທັງໝົດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ປະທານໄກສອນ ພົມວິຫານ ແມ່ນນັກຮັກຊາດຜູ້ຍິ່ງໃຫຍ່, ລູກຜູ້ປະເສີດ, ແມ່ນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ກໍຄືການປະຕິວັດລາວ. ຜູ້ທີ່ປ່ຽມລົ້ນດ້ວຍຄວາມປີຊາສາມາດ, ສະຫຼາດຫຼັກແຫຼມ, ທັງຊີວິດ ແລະ ພາລະກິດຂອງປະທານໄກສອນ ພົມວິຫານ ແມ່ນອຸທິດໃຫ້ແກ່ປະເທດຊາດ ເພື່ອຄວາມເປັນອິດສະຫຼະພາບຂອງປວງຊົນລາວບັນດາເຜົ່າ. ຜົນງານອັນດີເດັ່ນ, ຄຸນງາມຄວາມດີອັນໃຫຍ່ຫຼວງ, ມໍລະດົກອັນລ້ຳຄ່າຂອງປະທານໄກສອນ ພົມວິຫານ ແມ່ນສະຖິດໃນດວງໃຈຂອງປະຊາຊົນລາວບັນດາເຜົ່າ, ກໍຄືການປະຕິວັດຂອງພວກເຮົາ. ທ່ານຜູ້ຊົມ, ມື້ນີ້ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ທາງໂທລະພາບກອງທັບປະຊາຊົນລາວຈະໄດ້ນຳສະເໜີບົດ ປະທານໄກສອນ ພົມວິຫານ ກັບການນຳພາຊີ້ນຳກໍ່ສ້າງກອງທັບປະຊາຊົນລາວ, ເຊິ່ງລາຍລະອຽດຈະເປັນແນວໃດນັ້ນ, ເຊີນບັນດາທ່ານຕິດຕາມຮັບຊົມໄດ້. ໃນປີ 1946 ພວກລ່າເມືອງຂຶ້ນຝຣັ່ງກັບມາຮຸກຮານລາວເປັນຄັ້ງທີສອງ ພາຍໃຕ້ການນຳພາຂອງພັກຄອມມູນິດອິນດູຈີນ. ປະຊາຊົນລາວບັນດາເຜົ່າໄດ້ດຳເນີນການຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນຝຣັ່ງ ໂດຍປະຕິບັດຕາມແນວທາງການຕໍ່ຕ້ານ ຍືດເຍື້ອຍາວນານ, ເດັດຂາດມີໄຊຂອງພັກ. ທຸກກຳລັງໄດ້ຫັນລົງສູ່ຊົນນະບົດ, ສ້າງເຂດທີ່ໝັ້ນ, ກໍ່ສ້າງຮາກຖານໃນໝູ່ປະຊາຊົນ, ປຸກລະດົມຂົນຂວາຍປະຊາຊົນ, ກໍ່ສ້າງກຳລັງປະກອບອາວຸດຢູ່ທ້ອງຖິ່ນ, ປະຕິບັດຍຸດທະສາດສົງຄາມກອງຫຼອນ. ໄລຍະນີ້ ສົງຄາມກອງຫຼອນໄດ້ປາກົດຕົວຂຶ້ນຢູ່ຫຼາຍທ້ອງຖິ່ນ ແລະ ການຈັດຕັ້ງກຳລັງປະກອບອາວຸດ ໄດ້ຮັບການສ້າງຕັ້ງຂຶ້ນຢ່າງລຽນຕິດເຊັ່ນ ສ້າງຕັ້ງກອງຟ້າງຸ່ມຢູ່ວຽງຈັນ, ສ້າງຕັ້ງກອງໄຊຈັກກະພັດຢູ່ພາກໃຕ້, ສ້າງຕັ້ງກອງປັດໄຈຢູ່ຊຽງຂວາງ, ສ້າງຕັ້ງກອງໄຊເສດຖາຢູ່ພາກກາງ, ສ້າງຕັ້ງຄະນະຕະລຸມບອນລາວເໜືອ, ກອງໂຄສະນາປະກອບອາວຸດທີ 12 15 ປີ 1948. ຍ້ອນຂະບວນການປະຕິວັດຂອງປະຊາຊົນລາວບັນດາເຜົ່າຜູ້ຮັກຊາດ ໄດ້ເຕີບໃຫຍ່ຂະຫຍາຍຕົວຢ່າງວ່ອງໄວ, ແຂງແຮງ ແລະ ກວ້າງຂວາງ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງພາລະກິດຕໍ່ສູ້ກອບກູ້ເອົາປະເທດຊາດອອກຈາກການຮຸກຮານ ແລະ ຍຶດຄອງຂອງພວກລ່າເມືອງຂຶ້ນຝຣັ່ງ. ຂະບວນການປະຕິວັດຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ນັບມື້ໄດ້ເປີດກວ້າງ. ມັນຮຽກຮ້ອງໃຫ້ມີກຳລັງປະກອບອາວຸດອັນເຂັ້ມແຂງ, ມີການຈັດຕັ້ງນຳພາບັນຊາເປັນເອກະພາບ ເພື່ອເປັນຫຼັກແຫຼ່ງແກ່ນສານ, ໂດຍປະຕິບັດຕາມຄຳສັ່ງຂອງສູນກາງພັກຄອມມູນິດອິນດູຈີນ ວັນທີ 20 ມັງກອນ 1949 ຢູ່ເຂດທີ່ໝັ້ນຖ້ຳແມ, ເຂດລາວຮຸ່ງພຽງສາ, ເມືອງຊຽງຄໍ້ ແຂວງຫົວພັນ. ທ່ານໄກສອນ ພົມວິຫານ ໄດ້ປະກາດສ້າງຕັ້ງກອງລາຊະວົງຂຶ້ນຢ່າງເປັນທາງການ, ເປັນຜູ້ບັນຊາໂດຍກົງ. ນັບແຕ່ນັ້ນມາ, ວັນທີ 20 ມັງກອນ 1949 ຈຶ່ງກາຍເປັນວັນປະຫວັດສາດແຫ່ງການສ້າງຕັ້ງກອງທັບປະຊາຊົນລາວ. ກອງທະຫານຫົວໜ່ວຍທຳອິດຂອງກອງທະຫານ ຕັ້ງແຕ່ກ່ອນເອີ້ນວ່າກອງທັບປົດປ່ອຍປະຊາຊົນລາວ, ຕໍ່ມາດຽວນີ້ຈັ່ງກອງທັບປະຊາຊົນລາວ. ອັນນັ້ນແຫຼະ ກ່ອນອື່ນໝົດ ເພາະແຕ່ກ່ອນນີ້ພວກເຮົາລະແມ່ນວ່າຢູ່ໃນພັກຄອມມູນິດອິນດູຈີນ. ໃນສະພາບການທີ່ເພິ່ນເອີ້ນມັນຫຍຸ້ງຍາກ ຈະຕ້ອງໄດ້ສ້າງຖານທີ່ໝັ້ນ ຈະຕ້ອງສ້າງກອງທັບຂຶ້ນ ເພື່ອຍູ້ການຕໍ່ສູ້ກູ້ຊາດ. ດັ່ງນັ້ນແມ່ນວ່າໄດ້ມີຄຳຕົກລົງຂອງ ພັກຄອມມູນິດອິນໂດຈີນ, ຄະນະປະຈຳຂອງພັກຄອມມູນິດອິນໂດຈີນ ແລ້ວກໍມີບັດເຊັນໃສ່ຊື່ສະຫາຍໂຮຈິມິນ ວ່າແຕ່ງຕັ້ງໃຫ້ເຮົານີ້ ແມ່ນວ່າຕ້ອງໄປສ້າງຖານທີ່ໝັ້ນຢູ່ພາກເໜືອ ແລະ ພ້ອມກັນນັ້ນກໍຕ້ອງສ້າງກອງທະຫານປົດປ່ອຍ. ທຳອິດໄປກໍບໍ່ມີເທົ່າໃດຄົນດອກ, ມີສອງ ສາມ ສີ່ ຫ້າຄົນ. ແລ້ວບັດນີ້ບັນຫາໃຫຍ່ທີ່ສຸດແມ່ນວ່ານີ້ຕ້ອງໄດ້ສ້າງພື້ນຖານປະຊາຊົນສາກ່ອນ. ແລະ ເວລານັ້ນພວກເຮົາໄດ້ໄປແມ່ນຢູ່ແຕ່ປ່າຫັ້ນແລ້ວ. ຈັ່ງຄ່ອຍໆເຂົ້າມາຫາປະຊາຊົນ ເພື່ອໄດ້ໂຄສະນາສ້າງຄວາມຄຽດແຄ້ນຂຶ້ນ ເພາະວ່າຈັດຕັ້ງກອງຫຼອນຍັງຍຶດອຳນາດໝົດແລ້ວ, ຈາກນັ້ນຈຶ່ງສ້າງຕັ້ງກອງລາຊະວົງຂຶ້ນ. ພາຍຫຼັງທີ່ໄດ້ຮັບການສ້າງຕັ້ງແລ້ວ, ກອງທັບລາວອິດສະຫຼະໄດ້ເຄື່ອນໄຫວລົງມາຕາມສອງຝັ່ງແມ່ນ້ຳມ້າ ທີ່ຂຶ້ນກັບເມືອງຊຽງຄໍ້, ເຄື່ອນໄຫວຮອດບ່ອນໃດກໍໄດ້ຈັດຕັ້ງຮາກຖານປະຕິວັດໃນໝູ່ປະຊາຊົນ, ຊ່ວຍເຫຼືອປະຊາຊົນຈັດຕັ້ງອຳນາດການປົກຄອງປະຕິວັດຂອງຕົນຂຶ້ນ, ດຳເນີນວຽກງານຂົນຂວາຍທະຫານສັດຕູ, ຈັດຕັ້ງ ແລະ ຝຶກແອບທະຫານລາດກອງຫຼອນຂຶ້ນຢ່າງເປັນຂະບວນຟົດຟື້ນ, ທັງກໍ່ສ້າງກຳລັງ ແລະ ເຄື່ອນໄຫວຕໍ່ຕ້ານການກວາດລ້າງຂອງສັດຕູໄປພ້ອມໆກັນ. ເດືອນມິຖຸນາ 1949 ກອງທະຫານລາຊະວົງໄດ້ຂົນຂວາຍທະຫານສັດຕູອອກມານຳການປະຕິວັດ 33 ຄົນ, ໄດ້ຮ່ວມກັບທະຫານລາດກອງຫຼອນ ແລະ ທະຫານອາສາສະໝັກຫວຽດນາມ ເປີດບັ້ນຮົບບຸກໂຈມຕີສັດຕູຢູ່ໃນແນວຮົບນ້ຳມ້າ ດ້ວຍການໃຊ້ຮູບການທັງຕີ ທັງຂົນຂວາຍທະຫານສັດຕູ ແລະ ປຸກລະດົມການລຸກຮືຂຶ້ນຂອງປະຊາຊົນ, ທຳລາຍບັນດາປົດຄ້າຍຂອງສັດຕູ, ຮຽກຮ້ອງໃຫ້ທະຫານສັດຕູຢູ່ເກົ້າປົດຄ້າຍອອກມາຍອມ. ທ່ານ ໄກສອນ ພົມວິຫານ ໄດ້ຊີ້ນຳບັນຊາທະຫານລາວອິດສະຫຼະ ຊ່ວຍຄະນະຕໍ່ຕ້ານເມືອງຊຽງຄໍ້ ປະກາດລົບລ້າງລະບອບເກົ່າ ຫຼ້າຫຼັງ ແລະ ລະບອບກວາງລາມ, ເຮັດໃຫ້ປະຊາຊົນມີສິດເສລີພາບປະຊາທິປະໄຕຢ່າງແທ້ຈິງ. ຈາກນັ້ນຄວາມເຊື່ອໝັ້ນຂອງປະຊາຊົນຕໍ່ການປະຕິວັດກໍນັບມື້ໜັກແໜ້ນ. ປະຊາຊົນສະໜັບສະໜູນ ແລະ ໃຫ້ການຊ່ວຍເຫຼືອກຳລັງປະກອບອາວຸດລາວອິດສະຫຼະກໍນັບມື້ຫຼາຍຂຶ້ນ, ເຮັດໃຫ້ກຳລັງປະກອບອາວຸດລາວອິດສະຫຼະສຳເລັດໜ້າທີ່ຂອງຕົນເປັນຢ່າງດີ. ໄປພ້ອມໆກັບການເຄື່ອນໄຫວຢູ່ເມືອງຊຽງຄໍ້ ແຂວງຫົວພັນແລ້ວ, ທ່ານ ໄກສອນ ພົມວິຫານ ຍັງໄດ້ຈັດກຳລັງສົ່ງໄປເຄື່ອນໄຫວຢູ່ເມືອງຊ່ອນ ແຂວງຫົວພັນ, ປາກແຊງ, ປາກອູ, ເມືອງງອຍ ແຂວງຫຼວງພະບາງ ແລະ ເຂົ້າຮອດແຂວງຜົ້ງສາລີ ແລະ ແຂວງຫຼວງນ້ຳທາ. ອຳນາດການປົກຄອງປະຕິວັດ, ທະຫານລາດກອງຫຼອນ, ອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງຕ່າງໆ ກໍໄດ້ຮັບການສ້າງຕັ້ງຂຶ້ນພ້ອມໆກັນ. ພຽງແຕ່ໄລຍະໜຶ່ງອັນສັ້ນໆເທົ່ານັ້ນ, ກຳລັງປະຕິວັດກໍໄດ້ເພີ່ມຂຶ້ນເຖິງ 5,000 ກວ່າຄົນ. ໃນຊຸມປີຕົ້ນຂອງການຕໍ່ສູ້ກູ້ຊາດຕ້ານຈັກກະພັດອາເມລິກາ, ທ່ານ ໄກສອນ ພົມວິຫານ ພ້ອມຄະນະຊີ້ນຳສູນກາງພັກ ໄດ້ສຸມໃສ່ຊີ້ນຳນຳພາການກໍ່ສ້າງຄະນະພັກຂັ້ນທ້ອງຖິ່ນ ແລະ ການຈັດຕັ້ງຮາກຖານຂອງພັກ ໃນຖານະເປັນເລຂາທິການຄະນະຊີ້ນຳສູນກາງພັກ, ເລຂາຄະນະພັກທະຫານສູນກາງ ແລະ ຜູ້ບັນຊາການທະຫານສູງສຸດກອງທັບປະຕິວັດ. ທ່ານ ໄກສອນ ພົມວິຫານ ໄດ້ທຸ່ມເທເຫື່ອແຮງເຂົ້າໃນການກໍ່ສ້າງກຳລັງປະກອບອາວຸດປະຕິວັດທາງດ້ານແນວຄິດ ແລະ ການຈັດຕັ້ງ, ການກໍ່ສ້າງກຳລັງຫຼວງທະຫານທ້ອງຖິ່ນ ແລະ ທະຫານລາດກອງຫຼອນ ເພື່ອຕ້ານການແຊກແຊງຂອງຈັກກະພັດອາເມລິກາ. ໂດຍສະເພາະແມ່ນສົງຄາມເພີ່ມທະວີຂອງພວກເຂົາ, ເຊິ່ງເກີດມີຫຼາຍບັ້ນຮົບໃຫຍ່ ເປັນຕົ້ນແມ່ນ ບັ້ນຮົບປົດປ່ອຍຫຼວງນ້ຳທາ, ບັ້ນຮົບນ້ຳບາກ, ບັ້ນຮົບຜາທີ່, ບັ້ນຮົບກູ້ກຽດ ແລະ ບັ້ນຮົບລຳເຊີນ 719 ທີ່ສ້າງເງື່ອນໄຂໃຫ້ແກ່ການເຊັນສັນຍາວຽງຈັນ. ກຳລັງປະກອບອາວຸດປະຊາຊົນເຮົາ ໄດ້ເປັນກຳລັງຊ່ວຍໜູນພິເສດໃຫ້ແກ່ການລຸກຮືຂຶ້ນຂອງມະຫາຊົນ, ຊຸກຍູ້ຜັນແຍກກຳລັງຂອງສັດຕູ, ກ້າວຂຶ້ນຍຶດອຳນາດດ້ວຍສາມບາດຄ້ອນຍຸດທະສາດ ແລະ ໄດ້ປະກາດສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ປະທານໄກສອນ ພົມວິຫານ ທັງແມ່ນຜູ້ນຳພາຂອງພັກ ແລະ ລັດ, ທັງເປັນຜູ້ຊີ້ນຳນຳພາກຳລັງປະກອບອາວຸດຂອງພວກເຮົາ. ຍາມໃດເພິ່ນກໍໄດ້ເອົາໃຈໃສ່ຊີ້ນຳຢ່າງໃກ້ຊິດກອງທັບປະຊາຊົນລາວຂອງຂ້າພະເຈົ້າ ຕະຫຼອດໄລຍະການຕໍ່ສູ້ໃນສະໄໝເຮັດການປະຕິວັດຊາດປະຊາທິປະໄຕ, ກໍຄືໃນສະໄໝປົກປັກຮັກສາ ແລະ ສ້າງສາປະເທດຊາດຂອງພວກເຮົາ. ຍາມໃດເພິ່ນກໍໄດ້ຊີ້ນຳກອງທັບວ່າ ຕ້ອງມີຄວາມໜັກແໜ້ນທາງດ້ານການເມືອງ, ແນວຄິດ ແລະ ມີຄວາມຈົງຮັກພັກດີຕໍ່ພາລະກິດປະເທດຊາດອັນສູງສົ່ງ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ ໂດຍປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກອງທັບປະຊາຊົນລາວກໍໄດ້ເສີມຂະຫຍາຍມູນເຊື້ອຂອງຕົນ, ຍາມໃດກໍເຊີດຊູສະຕິລະວັງຕົວ, ຍົກສູງນ້ຳໃຈກຽມພ້ອມສູ້ຮົບ. ກອງທັບໄດ້ກາຍເປັນກຳລັງຫຼັກແຫຼ່ງໃນການປົກປັກຮັກສາໝາກຜົນຂອງການປະຕິວັດ, ສືບຕໍ່ປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ. ໃນນັ້ນໄດ້ສຸມໃສ່ປັບປຸງກໍ່ສ້າງກຳລັງທັງສາມກຳລັງ ເປັນຫຼັກແຫຼ່ງແກ່ນສານໃຫ້ແກ່ການປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດ ເຊັ່ນ ກຳລັງຫຼວງ, ກຳລັງທ້ອງຖິ່ນ ແລະ ກຳລັງທະຫານລາດກອງຫຼອນ. ສຳລັບກົມກອງກຳລັງຫຼວງ ພວກເຮົາສາມາດສ້າງໄດ້ບັນດາກຳລັງເຫຼົ່າຮົບ, ກອງພົນ, ກອງພັນໃຫຍ່, ເຊິ່ງໄດ້ມີການພັດທະນາ ແລະ ຍົກລະດັບເປັນກ້າວໆມາ. ກຳລັງທ້ອງຖິ່ນໄດ້ຮັບການປັບປຸງໃຫ້ມີຄວາມເຂັ້ມແຂງ ແລະ ສາມາດຜັນຂະຫຍາຍແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານເປັນຢ່າງດີ. ວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກຂອງພວກເຮົາ ຄົບຮອບ 105 ປີ. ຖືວ່າປະທານໄກສອນ ພົມວິຫານ ໄດ້ນຳພາການປະຕິວັດປະເທດເຮົາ. ໃນຊີວິດຂອງເພິ່ນກໍແມ່ນເຕັມໄປດ້ວຍຄວາມຫຍຸ້ງຍາກລຳບາກ, ແຕ່ເພິ່ນກໍເດັດດ່ຽວນຳພາກຳລັງປະກອບອາວຸດ ແລະ ປະຊາຊົນລາວຕໍ່ສູ້ຍາດເອົາຄວາມເປັນເອກະລາດແຫ່ງຊາດ, ເຊິ່ງເປັນເວລາຫຼາຍສິບປີທີ່ເຕັມໄປດ້ວຍຄວາມເສຍສະຫຼະເລືອດເນື້ອອັນໃຫຍ່ຫຼວງຂອງພະນັກງານນັກຮົບກອງທັບປະຊາຊົນລາວ ແລະ ປະຊາຊົນລາວບັນດາເຜົ່າ. ດັ່ງນັ້ນຈຶ່ງເວົ້າໄດ້ວ່າ ຕະຫຼອດໃນໄລຍະແຫ່ງການຕໍ່ສູ້ປົດປ່ອຍຊາດ ຈາກການເປັນເມືອງຂຶ້ນຂອງຕ່າງຊາດໃນເມື່ອກ່ອນ, ພວກເຮົາໄດ້ກາຍເປັນປະເທດໜຶ່ງທີ່ມີເອກະລາດ, ອຳນາດອະທິປະໄຕ ເປັນປະເທດຄົບຖ້ວນ, ເຊິ່ງພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໂດຍກົງແມ່ນສະຫາຍປະທານໄກສອນ ພົມວິຫານ ເປັນຜູ້ນຳພາສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ນຳພາພັກເຮົາດຳເນີນການຕໍ່ສູ້ໃນໄລຍະແຫ່ງສົງຄາມປົດປ່ອຍຊາດ ກໍຄືໄລຍະແຫ່ງການປົກປັກຮັກສາໄດ້ຮັບໄຊຊະນະໃນແຕ່ລະດ້ານເປັນຂັ້ນໆມາ. ພວກເຮົາຈຶ່ງສາມາດເວົ້າໄດ້ວ່າ ແນວຄິດຊີ້ນຳຂອງປະທານໄກສອນ ພົມວິຫານ ມັນແມ່ນສ້າງພັກໃຫ້ມີຄວາມໜັກແໜ້ນ ເຂັ້ມແຂງ, ໜັກແໜ້ນທາງດ້ານການເມືອງ, ແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ. ກໍແມ່ນປະທານໄກສອນ ພົມວິຫານ ນຳພາປະຕິບັດແນວທາງປ່ຽນແປງໃໝ່ ບົນພື້ນຖານຫົກຫຼັກການ, ເກົ້າໜ້າທີ່ ຫຼືວ່າທີ່ເປັນປະຖົມປັດໄຈໃຫຍ່ ເພື່ອພັດທະນາປະເທດຊາດເຮົາບົນເສັ້ນທາງກ້າວຂຶ້ນສູ່ຕາມເສັ້ນທາງສັງຄົມນິຍົມຢ່າງບໍ່ຫວັ່ນໄຫວ. ກອງທັບເຮົາຍັງໄດ້ເອົາໃຈໃສ່ຍົກລະດັບທາງດ້ານທິດສະດີ, ເພີ່ມທະວີວຽກງານຝຶກແອບຮ່ຳຮຽນສິລະປະຍຸດ ຍຸດທະວິທີ ຢູ່ໃນກົມກອງ, ຢູ່ບັນດາວິທະຍາຄານ ແລະ ໂຮງຮຽນຕ່າງໆ, ຢູ່ທັງພາຍໃນ ແລະ ຕ່າງປະເທດ. ນອກນີ້ຍັງໄດ້ຍູ້ແຮງການປັບປຸງຄ້າຍຄູໃຫ້ແໜ້ນໜາຖາວອນ ແລະ ກໍ່ສ້າງພື້ນຖານອຸດສາຫະກຳປ້ອງກັນຊາດ, ຮັບປະກັນດ້ານພາຫະນະເຕັກນິກໃຫ້ແກ່ກອງທັບ ແລະ ຮັບໃຊ້ສັງຄົມ. ປັດຈຸບັນກອງທັບເຮົາມີການປະກອບວັດຖຸເຕັກນິກທີ່ທັນສະໄໝ, ສາມາດຕອບສະໜອງໃຫ້ແກ່ວຽກງານປ້ອງກັນຊາດໃນໄລຍະໃໝ່ໄດ້ໂດຍພື້ນຖານ ແລະ ປະກອບສ່ວນອັນສຳຄັນເຂົ້າໃນການປ້ອງກັນຄວບຄຸມໄພພິບັດ ແລະ ຊ່ວຍເຫຼືອປະຊາຊົນຜູ້ປະສົບໄພພິບັດທາງທຳມະຊາດຕ່າງໆ. ພ້ອມກັນນັ້ນ, ຍັງເອົາໃຈໃສ່ປະກອບສ່ວນປັບປຸງກໍ່ສ້າງພື້ນຖານການເມືອງ, ກໍ່ສ້າງທ່າສະໜາມສົງຄາມປະຊາຊົນສາມຂັ້ນ, ຕິດພັນກັບວຽກງານສາມສ້າງຢູ່ທ້ອງຖິ່ນຕາມສີ່ເນື້ອໃນສີ່ຄາດໝາຍ, ຮັກສາສະຖຽນລະພາບຂອງລະບອບການເມືອງ ແລະ ຮັກສາຄວາມສະຫງົບປອດໄພຕາມຊາຍແດນ. ສັງລວມແລ້ວ, ນັບແຕ່ກອງທັບເຮົາໄດ້ກຳເນີດເກີດຂຶ້ນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ແລະ ບັນຊາການສູງສຸດ, ກອງທັບປະຊາຊົນລາວໄດ້ຜ່ານບົດທົດສອບແຫ່ງສົງຄາມຕໍ່ສູ້ປົດປ່ອຍຊາດ, ເຊິ່ງຍາມໃດກໍແມ່ນພັກ ກໍຄືປະທານໄກສອນ ພົມວິຫານ ເປັນຜູ້ທະນຸບຳລຸງກໍ່ສ້າງໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ທັນສະໄໝຂຶ້ນເທື່ອລະກ້າວ, ສົມກັບເປັນກອງທັບປະຕິວັດທີ່ໄວ້ໃຈໄດ້ຂອງພັກ, ເປັນທີ່ເພິ່ງອັນໜັກແໜ້ນຂອງປະຊາຊົນບັນດາເຜົ່າ, ເປັນກຳແພງເພັດທີ່ແຂງແກ່ນ ປົກປັກຮັກສາປະເທດຊາດໄວ້ໃຫ້ໝັ້ນຄົງ. ສະນັ້ນ, ເພື່ອເຮັດສຳເລັດໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າທີ່ປະເທດຊາດ ແລະ ປະຊາຊົນມອບໝາຍໃຫ້, ບັນດາພະນັກງານ, ນັກຮົບ, ນາຍ ແລະ ພົນທະຫານໃນທົ່ວກອງທັບເຮົາ ຈົ່ງອອກແຮງເສີມຂະຫຍາຍທາດແທ້ມູນເຊື້ອຂອງຊາດ ແລະ ຂອງກອງທັບ, ເດັດດ່ຽວປະຕິບັດແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ເສີມຂະຫຍາຍບົດບາດເປັນກຳລັງຫຼັກແຫຼ່ງແກ່ນສານໃນການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງທັບເຮົາຈົ່ງຍາດເອົາຜົນງານອັນໃຫຍ່ຫຼວງກວ່າເກົ່າ ໃຫ້ສົມດັ່ງປະທານໄກສອນ ພົມວິຫານ ຂະໜານນາມໄວ້ວ່າ, ເວລາໃດກອງທັບກໍນຳໜ້າທຸກວຽກງານ, ເດັດດ່ຽວໜຽວແໜ້ນ, ຜ່ານຜ່າອຸປະສັກ, ສຳເລັດທຸກໜ້າທີ່, ຕີເອົາຊະນະສັດຕູທຸກໂຕ, ສົມແລ້ວເປັນກຳລັງແກ່ນສານທີ່ເຂັ້ມແຂງຂອງການປະຕິວັດ, ເປັນເຄື່ອງມືອັນແຫຼມຄົມຂອງພັກ.